ສະບາຍດີເດີພີ່ນ້ອງທຸກຄົນ ນີ້ເຂົ້າເຮົາອີກ ຂົນເຂົ້າກອງໄວ້. ຝົນກະຕົກພໍຝົນ. ຄ່ອຍຖິ້ມແນ່ເລີຍ. ຂົນເຂົ້າກອງໄວ້ ດຽວຈະເອົາລົດມາໃສ່ເອົາໂລດ. ສຳບາຍດີ. ຂົນກອງຕ້ອນໆໂຮມກັນ. ຍາມໜ້າແລ້ງເດີນ້ອງເອີຍ. ທາງນັ້ນກໍຕັດເຂົ້າພຸ້ນ ນາຕິດກັນ. ບໍ່ໄດ້ພາໄປເບິ່ງ. ມັນບໍ່ແຈ້ງບໍ່ອັນນັ້ນກະຂໍໂທດຫຼາຍໆເດີ ພີ່ນ້ອງໄປເບິ່ງກະໄດ້. ເອົາໄຮ່ເອົານາເຮົາ ເກັບພວມຝົນຕົກ ຝົນກະຊິມາຕົກແຫຼະ ຟ້າວເກັບເຂົ້າໄວ້. ຖ້າແຕ່ເອົາລົດມາເອົາ. ເພິ່ນຕັດເຂົ້າຢູ່ ຕັດເຂົ້າທາງນາ ນາຄົນລະທົ່ງດອກ ນາຕິດກັນ. ນີ້ ນັ້ນ. ວິຖີຊີວິດຊາວນາ. ນີ້ ອັນນີ້ຕໍ່ຂາດເລີຍ. ຝົນກໍຊິຕົກພໍຝົນເລີຍ ຟ້າດັງຄຶ້ມໆແລ້ວ. ຕາຍແລ້ວ ຂົນກອງໄວ້ ບັດລະລົດມາແລ້ວກໍໃຫ້ເຂົາຈັບຂຶ້ນ ຖິ້ມຂຶ້ນ ຖິ້ມຂຶ້ນໂລດ ສຳບາຍ ມັນຈັ່ງບໍ່ໄດ້ອັນນັ້ນຫຼາຍເທື່ອ. ນີ້ແຫຼະ ຊາວໄຮ່ຊາວນາເຮົາ. ຝົນຕົກກໍເຮັດ. ຂົນແລ້ວ ແລ້ວກໍເວລາເອົາລົດໄຖມາ ແລ້ວກໍຂົນຂຶ້ນລົດໄຖໂລດໄດ໋ ພີ່ນ້ອງເອີຍ. ຂົນໃສ່ລົດອີແຕັກໄຖນາ. ເປັນທົ່ງນາກວ້າງ. ຝົນກໍຊິຕົກ ມືດຄືມາ ເຄິ່ງໜຶ່ງແດດ ເຄິ່ງໜຶ່ງຝົນ. ຂົນ ຂົນ. ຂົນໃສ່ກອງໄວ້. ກອງດີໆນະກວ່າ. ແມງມັນຕັກກະແຕນກໍຫຼາຍໄດ໋ ແຕກເປັນໂຄກໆ. ຮ້ອນ. ແດດ. ໂອ້ຍ ເຮຍສະຢູ່. ໂພນ ຜ້າແຕກຢູ່ບຶ້ມໆ ບາດ. ກອງໄວ້ ກອງເປັນຈຸ່ມເປັນຈຸ່ມໄວ້. ທາງນັ້ນກໍມັດ ມັດເຂົ້າ. ມັດແລ້ວ ແລ້ວກໍຂົນກອງໄວ້ ແລ້ວກໍເອົາຂຶ້ນໃສ່ລົດໄຖ ໄວ້ໄປປັ່ນ. ດດ ແດດ ແດດ ພີ່ນ້ອງເອີຍ. ເຄິ່ງໜຶ່ງແດດ ເຄິ່ງໜຶ່ງຝົນແລ້ວນີ້. ຂໍເກັບພາບບັນຍາກາດໄວ້ພຽງເທົ່ານີ້ເດີ ຝາກໄປຂົນເຂົ້າເດີພີ່ນ້ອງ. ໃຜເຂົ້າມາເບິ່ງກໍຝາກກົດໄລກົດຕິດຕາມກັນແດ່ເດີ ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຄລິບໃຫ້ພີ່ນ້ອງໄດ້ເບິ່ງອີກຕໍ່ໄປ. ໄປລະພີ່ນ້ອງ ບາຍບາຍ. ຝາກໄປຂົນເຂົ້າ ຝົນຊິຕົກແຫຼະ.